ບາງຄົນຊຸມື້ນີ້ເນາະ ຄືວ່າຕາສະຫວ່າງຫຼາຍຄົນເຕີບແລ້ວ ທັງພໍ່ແມ່ພີ່ນ້ອງຄົນໄທທີ່ໃຈບຸນຫຼາຍໆຄົນເນາະ ທີ່ຢາກຊ່ວຍເຫຼືອເນາະ ພີ່ນ້ອງເນາະ. ກໍເຫັນສາຍບຸນບາງສາຍ ປາດໂທ້ ຄືລ່ຳຄືລວຍ ພາກັນອອກລົດໃຫຍ່ຂີ່ໄປ ໂອ້ ມີແຕ່ຄົນໂກໂກ້ ການເວົ້າການຈາກໍພາກັນປ່ຽນໄປແລ້ວ. ຕອນແລກໆກໍພາກັນເວົ້ານອບນ້ອມ ໂອ້ຍ ມ່ວນຫຼາຍເນາະ. ຕອນຊຸມື້ນີ້ ໂອ້ຍ ມາປັດຈຸບັນນີ້ຄືວ່າສຽງແຂງ ເວົ້າບໍ່ເປັນຕາຟັງແທ້ເນາະ ເພິ່ນວ່າ. ມັນກໍເລີຍເຮັດໃຫ້ຫຼາຍໆຄົນເບິ່ງອອກ ແລະ ການຄວາມທີ່ບໍ່ໂປ່ງໃສໃນການນຳສະເໜີ ການຄຳເວົ້າຄຳຈາແຕ່ລະເຄສແຕ່ລະເຄສເນາະ ທີ່ໄປຊ່ວຍເຫຼືອ. ບາງທີຄົນເຂົາກໍຄິດໄດ້ ຄົນທີ່ເຂົາບໍລິຈາກ ເຂົາກໍຢາກໃຫ້ຊ່ວຍເຫຼືອເຄສນີ້ເຄສນີ້ໄດ້ຕາມແຕ່ລະເຄສທີ່ເຮົາຕ້ອງການ ແມ່ນບໍ່ພີ່ນ້ອງ? ແຕ່ວ່າພີ່ນ້ອງເອີຍ ບ່າວກ້ອງກໍບໍ່ຢາກໄປກ້າວກ່າຍເຂົາແຫຼະ ແລ້ວແຕ່ພໍ່ແມ່ພີ່ນ້ອງຊິເບິ່ງເອົາ ແລ້ວກໍຮັບຊົມ ແລະ ພິຈາລະນາກ່ອນຈະຊ່ວຍບໍລິຈາກເນາະພີ່ນ້ອງເນາະ. ບາງທີມັນອາດຊິບໍ່ຮອດຄົນທີ່ພໍ່ແມ່ພີ່ນ້ອງຢາກຈະຊ່ວຍເຫຼືອຈິງໆເນາະ ມັນອາດຊິ ບາງທີມັນຈະເຂົ້າກະເປົາເຂົາເນາະພີ່ນ້ອງເນາະ. ເພາະເວົ້າໄປເວົ້າມາກະ ບ່າວກ້ອງກະໂດນໄປ ດຽວຈັ່ງຊິມາເວົ້າສູ່ພີ່ນ້ອງຟັງ. ມື້ນີ້ມາເວົ້າເລື່ອງສາຍບຸນທີ່ຕົງໄປຕົງມາ ເອົາເງິນຕົວເອງນີ້ຊ່ວຍເຫຼືອຄົນລາວທີ່ຕົກທຸກໄດ້ຍາກຫຼາຍຄົນ ທີ່ບໍ່ມີໂອກາດລາງເທື່ອກໍໄດ້ເນາະ ເພິ່ນກໍເຂົ້າໄປຊຸກຍູ້ ຄືລຸງແມັກເນາະພີ່ນ້ອງເນາະ. ລຸງແມັກຄືມີຄົນຮັກຄົນແພງຫຼາຍແຮງເນາະ ທົ່ວໄທທົ່ວລາວເລີຍພີ່ນ້ອງເອີຍເນາະ. ເພິ່ນກໍໄປມາຫາສູ່ກັບຄົນລາວເນາະພີ່ນ້ອງເນາະ ເພາະວ່າກໍໃກ້ບ້ານໃກ້ເຮືອນຄຽງເນາະພີ່ນ້ອງເນາະ. ລຸງແມັກເພິ່ນກໍເຫັນການເປັນຢູ່ຂອງຄົນລາວທີ່ຫຼາຍໆຄົນເນາະເຫັນ ແລ້ວເພິ່ນກໍບໍ່ແມ່ນວ່າຊິເປັນສະພານບຸນໃດ໋ພີ່ນ້ອງເອີຍ. ລຸງແມັກເພິ່ນບໍ່ໄດ້ເປີດຮັບບໍລິຈາກເດ້ພີ່ນ້ອງເນາະ. ເພິ່ນເອົາເງິນເຈົ້າຂອງນີ້ ທີ່ມີລາຍໄດ້ຈາກການສ້າງລາຍໄດ້ຈາກຊ່ອງຂອງເພິ່ນເນາະພີ່ນ້ອງເນາະ ໃນຄລິບໃນຫຍັງຫັ້ນແຫຼະພີ່ນ້ອງ. ເພິ່ນກໍມີຫຼາຍຊ່ອງທາງໃຫ້ຕິດຕາມເນາະພີ່ນ້ອງເນາະ. ຫຼາຍຄົນກໍເຂົ້າໄປເບິ່ງ ເຂົ້າໄປກົດຕິດຕາມ ແລ້ວເພິ່ນກໍຍັງໄດ້ຮັບໂອກາດຈາກຜູ້ຫຼັກຜູ້ໃຫຍ່. ບາງທີເພິ່ນໄປຊື້ ຈ່າຍສິ່ງຂອງຕ່າງໆນານາ ໂອ້ຍ ເພິ່ນເຫັນ ທາງພໍ່ແມ່ພີ່ນ້ອງເພິ່ນເຫັນບ່າວແມັກ ຫຼື ລຸງແມັກນີ້ເນາະພີ່ນ້ອງເນາະ ເອີຍ ເຫັນການກະທຳ ແລ້ວກະການທີ່ເພິ່ນແນມເຫັນຄົນລາວ ເບິ່ງຄວາມທຸກຄວາມຍາກຂອງຄົນລາວ ເພິ່ນເຫັນໃນຈຸດໆນີ້ ຄົນລາວດ້ວຍກັນທີ່ເຂົາເຈົ້າຮັ່ງມີ ເຂົາເຈົ້າຢາກບໍລິຈາກ ຢາກຊ່ວຍເຫຼືອຈິງໆຄືກັນເນາະ ແຕ່ວ່າເພິ່ນຈະເຫັນຄົນໃຈບຸນຄືລຸງແມັກນີ້ຍາກເນາະພີ່ນ້ອງເນາະ. ບາງຄົນ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ທຸກຄົນເນາະ ທັງຝັ່ງໄທຝັ່ງລາວພີ່ນ້ອງ. ພີ່ນ້ອງ ສຳລັບຄລິບນີ້ເນາະ ເຮົາກໍມາເວົ້າເລື່ອງສາຍບຸນນີ້ພີ່ນ້ອງ ທີ່ວ່າບໍ່ຕົງໄປຕົງມາ ແລະກະສາຍບຸນທີ່ຕົງໄປຕົງມາເນາະພີ່ນ້ອງເນາະ. ເຮົາກໍເຫັນໃນຕາມສື່ໂຊຊຽວນີ້ແຫຼະ ຜູ້ໃດກໍເບິ່ງອອກເບິດແຫຼະນະ. ແຕ່ວ່າຢາກເຕືອນຄົນທີ່ຢາກຄິດບໍລິຈາກເນາະ ກໍຕ້ອງໃຫ້ເບິ່ງໜ້າເບິ່ງຫຼັງ ຈັກໜ່ອຍກໍຊິຕົກເປັນເຫຍື່ອເນາະພີ່ນ້ອງເນາະ. ຄືວ່າບໍ່ຕົກເປັນເຫຍື່ອພີ່ນ້ອງ ເພາະວ່າສາຍບຸນເນາະ ສາຍບຸນສາຍບາບມັນກໍຢູ່ນຳກັນນີ້ແຫຼະເນາະ. ບາງຄົນເນາະ ທີແລກກໍເຮັດໜ້າຕາຊື່ດີຢູ່ດອກເນາະ ເບິ່ງເປັນຕາໜ້າເຊື່ອຖື ໄປເປັນກຸ່ມເປັນກ້ອນກັນເນາະ ຊ່ວຍເຫຼືອແຕ່ລະເຄສແຕ່ລະເຄສ ກໍຄືປະສົບຄວາມສຳເລັດ ກໍຄືເຫັນໃນຕາມທີ່ເອົາອອກມານຳສະເໜີເນາະ. ເຮົາກໍເຫັນໃນແບບນັ້ນ ເຮົາກໍໄປຫຼົງເຊື່ອ. ບາງຄົນຊຸມື້ນີ້ເນາະ ຄືວ່າຕາສະຫວ່າງຫຼາຍຄົນເຕີບແຫຼະ ທັງພໍ່ແມ່ພີ່ນ້ອງຄົນໄທທີ່ໃຈບຸນຫຼາຍໆຄົນເນາະ ທີ່ຢາກຊ່ວຍເຫຼືອເນາະພີ່ນ້ອງເນາະ. ກໍເຫັນສາຍບຸນບາງສາຍ ປາດໂທ້ ຄືລ່ຳຄືລວຍ ພາກັນອອກລົດໃຫຍ່ຂີ່ໄປ ໂອ້ ມີແຕ່ຄົນໂກໂກ້ ການເວົ້າການຈາກໍພາກັນປ່ຽນໄປແລ້ວ. ຕອນແລກໆກໍພາກັນເວົ້ານອບນ້ອມ ໂອ້ຍ ມ່ວນຫຼາຍເນາະ. ຕອນຊຸມື້ນີ້ ໂອ້ຍ ມາປັດຈຸບັນນີ້ຄືວ່າສຽງແຂງ ເວົ້າບໍ່ເປັນຕາຟັງແທ້ເນາະ ເພິ່ນວ່າ. ມັນກໍເລີຍເຮັດໃຫ້ຫຼາຍໆຄົນເບິ່ງອອກ ແລະ ການຄວາມທີ່ບໍ່ໂປ່ງໃສໃນການນຳສະເໜີ ການຄຳເວົ້າຄຳຈາແຕ່ລະເຄສແຕ່ລະເຄສເນາະ ທີ່ໄປຊ່ວຍເຫຼືອ. ບາງທີຄົນເຂົາກໍຄິດໄດ້ ຄົນທີ່ເຂົາບໍລິຈາກ ເຂົາກໍຢາກໃຫ້ຊ່ວຍເຫຼືອເຄສນີ້ເຄສນີ້ໄດ້ຕາມແຕ່ລະເຄສທີ່ເຮົາຕ້ອງການ ແມ່ນບໍ່ພີ່ນ້ອງ? ແຕ່ວ່າພີ່ນ້ອງເອີຍ ບ່າວກ້ອງກໍບໍ່ຢາກໄປກ້າວກ່າຍເຂົາແຫຼະ ແລ້ວແຕ່ພໍ່ແມ່ພີ່ນ້ອງຊິເບິ່ງເອົາ ແລ້ວກໍຮັບຊົມ ແລະ ພິຈາລະນາກ່ອນຈະຊ່ວຍບໍລິຈາກເນາະພີ່ນ້ອງເນາະ. ບາງທີມັນອາດຊິບໍ່ຮອດຄົນທີ່ພໍ່ແມ່ພີ່ນ້ອງຢາກຈະຊ່ວຍເຫຼືອຈິງໆເນາະ ມັນອາດຊິ ບາງທີມັນຈະເຂົ້າກະເປົາເຂົາເນາະພີ່ນ້ອງເນາະ. ເພາະເວົ້າໄປເວົ້າມາກະ ບ່າວກ້ອງກະໂດນໄປ ດຽວຈັ່ງຊິມາເວົ້າສູ່ພີ່ນ້ອງຟັງ. ມື້ນີ້ມາເວົ້າເລື່ອງສາຍບຸນທີ່ຕົງໄປຕົງມາ ເອົາເງິນຕົວເອງນີ້ຊ່ວຍເຫຼືອຄົນລາວທີ່ຕົກທຸກໄດ້ຍາກຫຼາຍຄົນ ທີ່ບໍ່ມີໂອກາດລາງເທື່ອກໍໄດ້ເນາະ. ເພິ່ນກໍເຂົ້າໄປຊຸກຍູ້ຄືລຸງແມັກເນາະ ພີ່ນ້ອງເນາະ. ລຸງແມັກຄືມີຄົນຮັກຄົນແພງຫຼາຍແຮງເນາະ ທົ່ວໄທທົ່ວລາວເລີຍພີ່ນ້ອງເອີຍເນາະ. ເພິ່ນກໍໄປມາຫາສູ່ກັບຄົນລາວເນາະ ພີ່ນ້ອງເນາະ. ເພາະວ່າກໍໃກ້ບ້ານໃກ້ເຮືອນຄຽງເນາະ ພີ່ນ້ອງເນາະ. ລຸງແມັກເພິ່ນກໍເຫັນການເປັນຢູ່ຂອງຄົນລາວທີ່ຫຼາຍໆຄົນເນາະ ເຫັນ ແລ້ວເພິ່ນກໍບໍ່ແມ່ນວ່າຊິເປັນສະພານບຸນໃດພີ່ນ້ອງເອີຍ. ລຸງແມັກເພິ່ນບໍ່ໄດ້ເປີດຮັບບໍລິຈາກເດ້ພີ່ນ້ອງເນາະ. ເພິ່ນເອົາເງິນເຈົ້າຂອງນີ້ ທີ່ມີລາຍໄດ້ຈາກການສ້າງລາຍໄດ້ຈາກຊ່ອງຂອງເພິ່ນເນາະ ພີ່ນ້ອງເນາະ. ໃນຄລິບໃນຫຍັງຫັ້ນແຫຼະພີ່ນ້ອງ ເພິ່ນກໍມີຫຼາຍຊ່ອງທາງໃຫ້ຕິດຕາມເນາະ ພີ່ນ້ອງເນາະ. ຫຼາຍຄົນກໍເຂົ້າໄປເບິ່ງ ເຂົ້າໄປກົດຕິດຕາມ ແລ້ວເພິ່ນກໍຍັງໄດ້ຮັບໂອກາດຈາກຜູ້ຫຼັກຜູ້ໃຫຍ່. ບາງທີເພິ່ນໄປຊື້ ຈ່າຍສິ່ງຂອງຕ່າງໆນານາ ໂອ້ຍ ເພິ່ນເຫັນ ທາງພໍ່ແມ່ພີ່ນ້ອງເພິ່ນເຫັນບ່າວແມັກ ຫຼື ລຸງແມັກນີ້ເນາະ ພີ່ນ້ອງເນາະ. ເອີຍ ເຫັນການກະທຳ ແລ້ວກະການທີ່ເພິ່ນແນມເຫັນຄົນລາວ ເບິ່ງຄວາມທຸກຄວາມຍາກຂອງຄົນລາວ ເພິ່ນເຫັນໃນຈຸດໆນີ້ ຄົນລາວດ້ວຍກັນທີ່ເຂົາເຈົ້າຮັ່ງມີ ເຂົາເຈົ້າຢາກບໍລິຈາກ ຢາກຊ່ວຍເຫຼືອຈິງໆຄືກັນເນາະ. ແຕ່ວ່າເພິ່ນຈະເຫັນຄົນໃຈບຸນຄືລຸງແມັກນີ້ຍາກເນາະ ພີ່ນ້ອງເນາະ. ບາງຄົນກໍຕ້ອງຫາຄົນທີ່ໜ້າເຊື່ອຖື ຕົງໄປຕົງມາ ເວລາເຮົາເບິ່ງແລ້ວມັນກໍປ່ອງໃສດີເນາະ ເຮົາກໍຢາກຊ່ວຍເຫຼືອໃນຈຸດນັ້ນ ຄົນທີ່ໜ້າເຊື່ອຖືເນາະ. ບາງທີເຮົາຊ່ອຍໄປໃຫ້ເຖິງຄົນທີ່ເຮົາຢາກຊ່ອຍເນາະ ພີ່ນ້ອງເນາະ ເຮັດບຸນຕາມກັນເນາະ ພີ່ນ້ອງເນາະ. ເພາະວ່າຄົນເຮັດດີທຳດີນີ້ ຈັ່ງໃດກໍໃນມື້ໜຶ່ງກໍຕ້ອງເປັນຜົນເນາະ ພີ່ນ້ອງເນາະ. ມັນອາດຈະເລັວຫຼືຊ້າເນາະ ກໍຕາມເວລາເນາະ ພີ່ນ້ອງ. ເຮົາເຮັດໃນສິ່ງທີ່ດີທີ່ສຸດເນາະ ພີ່ນ້ອງເນາະ ເວົ້າຈັ່ງຊີ້ຊະເນາະ. ຄົນດີຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ຄືເພິ່ນວ່າເດ້ພີ່ນ້ອງເອີຍ. ເຮົາກໍຕ້ອງໃຫ້ການສະໜັບສະໜູນຄືລຸງແມັກນີ້ພີ່ນ້ອງເອີຍ ເພິ່ນມາຊື້ສິ່ງຂອງບໍລິຈາກ ເພິ່ນເອົາເງິນເຈົ້າຂອງເດ້. ນີ້ຄືສາຍບຸນຂອງແທ້ ຊ່ອຍສ່ຳທີ່ຈະຊ່ອຍໄດ້ເນາະ ພີ່ນ້ອງເນາະ. ເພິ່ນມາຊື້ສິນຄ້າໃນບ້ານໃນເມືອງເຮົາ ຊື້ສິນຄ້າຂອງຄົນລາວ ບາງທີເຫັນເນາະ ຂາຍຫຍັງ ຂາຍຫຍັງ ເພິ່ນກໍຖາມ ຊິຊື້ຊ່ອຍ ຊິຊື້ຊ່ອຍ. ເອົາ ເພິ່ນກໍລົງໄປຊື້ຊ່ອຍພີ່ນ້ອງ ຊື້ຈົນເຕັມຫຼັງລົດເພິ່ນນະ. ພີ່ນ້ອງຄົງຊິເຫັນເນາະ ລົດລຸງແມັກເນາະ ທີ່ລາວທ່ຽວໄປທ່ຽວມາ ມີອີເຫຼືອງ ແລ້ວກໍມີລົດຄັນສີເທົາໆລາວນະພີ່ນ້ອງ. ແຕ່ລະເທື່ອລາວກໍຈົນເຕັມຫຼັງລົດເນາະ. ພໍມາແຕ່ທາງພຸ້ນ ເພິ່ນກໍມີຂອງມາຝາກມາຕ້ອນຄົນລາວຫຼາຍໆຄົນເນາະ ຢູ່ຕາມຊົນນະບົດຕ່າງໆນານາ. ບາງທີເພິ່ນເຂົ້າບໍ່ຮອດຈອດບໍ່ເຖິງ ຫຼືຈັ່ງໃດເນາະ ພີ່ນ້ອງເນາະ. ກະຖ້າໃຫ້ກຳລັງໃຈນຳກັນເນາະ ພີ່ນ້ອງເນາະ ເທື່ອລຸງລາວເຂົ້າໄປຮອດເນາະ ກໍຕ້ອງສົ່ງກຳລັງໃຈໃຫ້ລາວເນາະ ພີ່ນ້ອງເນາະ ແລະ ຄົນລາວອີກຫຼາຍໆຄົນເນາະ ທີ່ຍັງດ້ອຍໂອກາດ ຍັງບໍ່ມີບ່ອນທຳມາຫາກິນ ກໍຕ້ອງສູ້ຕໍ່ໄປ ບໍ່ແມ່ນຊິຖ້າແຕ່ຄົນໄປຊ່ອຍເດີພີ່ນ້ອງເດີ. ຄືລຸງແມັກນີ້ ຄືຫຼາຍໆຄົນ ຄົນລາວເຫັນເນາະ ການປ່ອງໃສຂອງລາວ ການຊ່ວຍເຫຼືອຂອງລາວ ລາວກໍຄືຈົກເງິນຈາກຖົງເຈົ້າຂອງເນາະ ລາຍໄດ້ທີ່ເຈົ້າຂອງໄດ້ ລາວກໍມາແບ່ງປັນໃຫ້ຊາວບ້ານຊາວເມືອງຊຸມເຮົານີ້ໄດ້ຢູ່ໄດ້ກິນ ຄືພໍ່ແມ່ພີ່ນ້ອງທາງໄທເພິ່ນບໍ່ຖິ້ມບໍ່ປະຊຸມເຮົາຢູ່ແລ້ວເນາະ. ໃຫ້ເບິ່ງນຳກັນເນາະ ພີ່ນ້ອງເນາະ ຜູ້ໃດຊິເຮັດຊິສ້າງ ຊິບໍລິຈາກຕ່າງໆນານາເນາະ ຢາກເຮັດເຮືອນເຮັດຊານ ພີ່ນ້ອງກໍຕ້ອງເບິ່ງເນາະ ຕ້ອງເບິ່ງດີໆເນາະ ບໍ່ຢາກໃຫ້ຕົກເປັນເຫຍື່ອ ແລ້ວກໍບໍ່ຢາກມາເວົ້າປານໃດເນາະ ພີ່ນ້ອງ ເລື່ອງອັນນີ້ເນາະ. ມັນກະບາງຄົນກໍວ່າ ໂອ້ຍ ບ່າວກ້ອງເອີຍ ເຈົ້າມາຂາຍຂີ້ໜ້າບ້ານເມືອງເຈົ້າຂອງແທ້ ໂອ້ຍ ບໍ່ຄິດຂາຍດອກພີ່ນ້ອງ. ຄວາມເປັນຈິງກໍຄືຄວາມເປັນຈິງເນາະ ຈັ່ງໃດຈັກມື້ມັນກໍຕ້ອງເປີດເຜີຍເນາະ. ພີ່ນ້ອງກໍຄົງຊິຮູ້ນະ ຜູ້ໃດກໍມີຕາຄືກັນເນາະ ຜູ້ໃດກໍຮັບຮູ້ຄືກັນວ່າອີ່ຫຍັງເປັນອີ່ຫຍັງ ແມ່ນບໍ່ແລະ. ຖ້າບ່າວກ້ອງບໍ່ເວົ້າ ອີກຫຼາຍໆຄົນເຂົາກໍມາເວົ້າ ຫຼືວ່າບາງຄົນເຂົາແບ່ງປັນກັນບໍ່ສົມສ່ວນ ສົມມຸດສາຍບຸນເນາະ ບາງທີເຫັນເງິນຫຼາຍແຫຼະ ແບ່ງປັນກັນບໍ່ສົມສ່ວນ ໝໍນີ້ຂ້ອຍຍອດວິວຫຼາຍກວ່າ ເຮັດຈັ່ງໃດຊະ ຄົນບໍລິຈາກມາທາງຂ້ອຍຫຼາຍກວ່າ ແມ່ນບໍ່ແລະ. ຂ້ອຍກໍສົມມຸດຂ້ອຍກໍຕ້ອງໄດ້ຫຼາຍກວ່າ ຄ່າບັນຊອກບັນຊີຂ້ອຍຕ້ອງເອົາເງິນອອກມາ ແມ່ນບໍ່. ຄ່າລົດຄ່າເຮືອຂ້ອຍໄປເອົາ ບາງຄົນກໍຊິວ່າຈັ່ງຊັ້ນ ບາງຄົນເຂົາບໍລິຈາກມາ 10,000 ກໍຊິຊ່ອຍໄປປະມານ 2,000 3,000 ເຫຼືອຫັ້ນກໍເຂົ້າກະເປົາຄ່ານ້ຳມູກນ້ຳມັນ ທັງທີ່ຜູ້ໃຫຍ່ໃຈບຸນບາງທີເຂົາເຈົ້າກໍໃຫ້ຄ່ານ້ຳມູກນ້ຳມັນ ແຕ່ວ່າໂຕເອງກໍຍັງລັກໂລບ ແມ່ນບໍ່ພີ່ນ້ອງ. ຢ່າວ່າຈັ່ງຊັ້ນຈັ່ງຊີ້ຊະ ຢ່າວ່າອັນນີ້ບຸກຄົນທຳມະດາເນາະ ພີ່ນ້ອງເນາະ ຂະຍ້ອນວ່າພະເຈົ້າຢູ່ວັດຢູ່ວາເນາະ ທີແລກກໍໂປດສັດຢູ່ດອກ ໂປດຍາດໂຍມຢູ່ດອກ ຊ່ວຍເຫຼືອຍາດໂຍມຢູ່ດອກ ບັດຕານີ້ເຫັນເງິນເຫັນຄຳ ພີ່ນ້ອງຄົງຊິເຫັນເນາະ 400-500 ລ້ານກໍມີ 1,000 ລ້ານກໍມີ ແມ່ນບໍ່ແລະ. ຂະຍ້ອນພະຢູ່ວັດເດ້ນະ ຍັງໂລບພີ່ນ້ອງເອີຍ ພາສາຫຍັງຊາວບ້ານຄືຊຸມເຮົາ ແມ່ນບໍ່ແລະ. ຄົນທຳມະດາທີ່ບໍ່ໄດ້ຢູ່ໃນສິນກິນໃນທຳປານໃດນະ ບໍ່ໄດ້ມີຕະບອກຕະບະຄືຍາຄູ ແມ່ນບໍ່ແລະ. ຍາຄູຕິເນາະ ຢູ່ໃນສິນກິນໃນທຳປານນັ້ນຍັງຕະບະແຕກເນາະ. ນີ້ແຫຼະພີ່ນ້ອງເອີຍ ຄົນເຮົາມັນມີຫຼາຍຮູບແບບ ແລ້ວແຕ່ເຮົາຊິເບິ່ງເອົາເນາະ ພີ່ນ້ອງເນາະ. ພີ່ນ້ອງຊິເຊື່ອຖືຈັ່ງໃດເນາະ ຢາກ ຊ່ວຍຄົນນີ້ ແຕ່ກໍຕ້ອງເບິ່ງວ່າ ຄົນທີ່ເຂົາເຂົ້າໄປຊ່ວຍນີ້ ເຂົາມີຄວາມໜ້າເຊື່ອຖືສ່ຳໃດເນາະພີ່ນ້ອງ. ເຂົາຕົງໄປຕົງມາ ເຂົາຊີ້ປະເດັນຕົງໄປຕົງມາສ່ຳໃດ. ປະເດັນນີ້ ຂ້ອຍຊ່ວຍເຫຼືອສ່ຳນີ້ ສ່ຳນັ້ນສ່ຳນີ້ ມີຜູ້ໃຫຍ່ໃຈດີ ເພິ່ນນຳສະເໜີ ເພິ່ນຊ່ວຍເຫຼືອສ່ຳນີ້ສ່ຳນີ້. ເຮົາຕ້ອງຊີ້ຊັດໃຫ້ມັນຊັດເຈນ ໃຫ້ຄົນເຂົາເຈົ້າຮັບຟັງ ໃຫ້ເພິ່ນເຂົ້າໃຈໃນເລື່ອງລາວທີ່ເຮົາຈະສື່ໃຫ້ເພິ່ນ ໃຫ້ເພິ່ນເຂົ້າໃຈເນາະພີ່ນ້ອງເນາະ. ບາງຄົນເນາະ ກໍຍອມຄືກັນ ບາງຄົນທີ່ເຂົ້າໄປຊ່ວຍເຫຼືອກໍໄດ້ເນາະພີ່ນ້ອງເນາະ ຖືກ ໄດ້ຮັບການຊ່ວຍເຫຼືອແລ້ວ ຄົນທີ່ຖືກຊ່ວຍເຫຼືອແລ້ວ ກໍຍັງບໍ່ຈັກທຳມາຫາກິນນະ. ບ່າວກ້ອງງົງໂຕນີ້ນະ. ບ່າວກ້ອງວ່າຖ້າຈະບໍລິຈາກເປັນເງິນເປັນຄຳເນາະ ເຂົ້າໄປຊ່ວຍເຫຼືອ ຄືຝາກໃຫ້ເຂົາເຈົ້າເຂົ້າໄປຊ່ອຍຊຸກຍູ້ໃນຈຸດໆນີ້ດີກວ່າ ໃຫ້ເຂົາຮູ້ຈັກທຳມາຫາກິນດີກວ່າເນາະ. ມີຫຼາຍໆເຄສເນາະ ເຫັນຫຼາຍໆເຄສເນາະ ບ່າວກ້ອງວ່າ ມັນຈຳເຈໂພດເນາະ. ຫຼາຍໆຄົນກໍຄືຄິດຄືກັນນັ້ນແຫຼະ ເວົ້າທຸກຄລິບເລີຍວ່າມັນຈຳເຈເນາະ. ຖ້າຈະມີການຊ່ວຍເຫຼືອແບບນີ້ ບໍລິຈາກເງິນຄຳເນາະ ກໍຄືຄົນໄທເຂົາຕາສະຫວ່າງເບິດແລ້ວໃດ໋ ຊຸມື້ນີ້ ຄົນເຂົາເຈົ້າເລີຍບໍ່ໄດ້ບໍລິຈາກ ເລີຍສາຍບຸນກໍເລີຍຫາຍໆໄປເນາະ. ບາງຄົນກໍຄົດໂກງ ບາງຄົນກໍແບບວ່າ ມັນເປັນຕາຢ້ານເລີຍນະ ສາຍບຸນນີ້ ມັນກວ່າຄອລເຊັນເຕີພຸ້ນໃດ໋ພີ່ນ້ອງເອີຍ. ມັນຄົດ ວ່າມັນຄົດໂກງແບບໜ້າດື້ໆເລີຍນະ ໜ້າດື້ໆເລີຍນະ ແບບມັນບໍ່ໄດ້ມີອີ່ຫຍັງມາກມາຍ ແຄ່ຄຳເວົ້າ ແລະ ນຳສະເໜີເອົາຄົນທຸກຄົນຍາກໄປທຳມາຫາກິນ ອ້າວ ເອົາຮູບຮ່າງເຂົາໄປແອບອ້າງເປັນຄລິບວິດີໂອຕ່າງໆນານາ ຄົນຈັ່ງຊັ້ນຈັ່ງຊີ້ເດືອດຮ້ອນ ບາງທີກໍຈັດສາກຂຶ້ນມາໃຫ້ຄົນຊິຕົນສົງສານ. ກໍພໍ່ແມ່ພີ່ນ້ອງຄົງຊິເຂົ້າໃຈຫັ້ນແຫຼະ ວ່າຄົນລາວຄົນໄທນະ ສ່ວນມາກຈະເປັນຄົນໄທເນາະ ແລ້ວກໍຄົນຢູ່ຕ່າງປະເທດເນາະ ທີ່ເຂົາເຈົ້າເຫັນອົກເຫັນໃຈເຮົາ ແລ້ວກໍສົງສານຊຸມເຮົາ ແມ່ນບໍ່ພີ່ນ້ອງ? ຄືບ່າວກ້ອງເຄີຍນຳສະເໜີທຸກເລື່ອງລາວ ກໍບໍ່ເຄີຍແບບເລື່ອງລາວແບບໃດໜັກໆທໍ່ສາຍບຸນເນາະພີ່ນ້ອງເນາະ ການທີ່ຈະຊ່ວຍເຫຼືອນີ້ ຖ້າເຮົາຊິຊ່ວຍເຫຼືອກໍຄືພີ່ນ້ອງເຂົ້າໄປເບິ່ງເນາະ ຄືລຸງແມັກນີ້ ລາວຕົງໄປຕົງມາອີ່ຫຼີ ແລ້ວກໍມີຄວາມໜ້າເຊື່ອຖືຫຼາຍ ສຳລັບເປັນຄົນຜູ້ໃຫຍ່ຄົນໜຶ່ງທີ່ແບບ ແລ້ວເພິ່ນເປັນຄົນໄທ ແລ້ວເພິ່ນມອງເຫັນການເປັນຢູ່ຂອງຄົນລາວຂອງເຮົາ ແມ່ນບໍ່ພີ່ນ້ອງ? ເຮົາເຫັນໃນຈຸດໆນີ້ແຫຼະ ເຮົາມີຄວາມເຊື່ອແຫຼະ. ສົມມຸດຄົນລາວຈິງໆ ເຂົາຈະຍັງຊ່ອຍລຸງແມັກນະ ພາສາຫຍັງເນາະ ຄົນໄທຫຼາຍໆຄົນ ໝື່ນລ້ານພັນຄົນເນາະ ທີ່ເຂົາເຈົ້າຊ່ອຍເຫຼືອ ທີ່ເຂົາເຈົ້າເຫັນອົກເຫັນໃຈ ຄືພີ່ນ້ອງຄົງຊິເຂົ້າໃຈແຫຼະ ເຮົາເປັນເມືອງພຸດ ເຫັນອົກເຫັນໃຈກັນຫຼາຍເນາະ ເຫັນຄວາມສົງສານ ຄວາມເປັນຢູ່ຂອງຄົນທຸກຍາກລຳບາກ ເຮົາກໍມີຈິດໃຈແບບຢາກຊ່ອຍເຫຼືອເນາະພີ່ນ້ອງເນາະ ແມ່ນບໍ່? ບາງຄົນນະ ຄົນທີ່ບໍລິຈາກມານະ ຍັງເຊົ່າຫ້ອງຢູ່ຢູ່ເນາະ ຍັງເຊົ່າຫ້ອງຢູ່ ຍັງຢູ່ທີ່ຢູ່ທາງເຂົາຢູ່ເນາະ ແຕ່ບາງຄົນທີ່ຖືກຊ່ວຍເຫຼືອນະ ຫຼືສາຍບຸນຕ່າງໆນານານະ ລວຍຄັກເນາະ ມີລົດຄັນໂກໂກ້ຫຼູໆ ທັງທີ່ຄົນບໍລິຈາກນະ ຍັງເຊົ່າຫ້ອງຢູ່ຢູ່ເນາະ ຍັງຢູ່ທີ່ຢູ່ທາງເຂົາ ຈັກມື້ໃດເຂົາຊິໄລ່ໜີ ແມ່ນບໍ່? ແຕ່ວ່າຄົນຖືກຮັບບໍລິຈາກຕ່າງນານານະ ຄົນທີ່ຖືກຊ່ວຍເຫຼືອນະ ມີເຮືອນຢູ່ ມີທີ່ທາງຂອງເຈົ້າຂອງຢູ່ນະ ມັນຄືຄວາມແຕກຕ່າງກັນ ມັນຄືການປຽບທຽບກັນ. ທຸກມື້ນີ້ເຂົາເຈົ້າເລີຍມາປຽບທຽບກັນວ່າ ຜູ້ໃດຮັ່ງຜູ້ໃດມີກວ່າກັນເນາະ. ຄົນທີ່ບໍລິຈາກກັບຄົນທີ່ຖືກຮັບບໍລິຈາກ ແລ້ວກະສະພານບຸນຕ່າງໆເນາະ ເຮົາຊິບໍ່ເອີ່ຍນາມ ແລະ ບໍ່ເອີ່ຍຊື່ ຜູ້ໃດຈະໄປຮັບຮູ້ເອົາໃນມື້ຂ້າງໜ້າກໍຄົງຊິ ໂອ້ ຫຼັງກໍຊິຮູ້ ອໍ ພີ່ນ້ອງເອີຍ ຈັ່ງໃດກໍຮູ້ວ່າຜູ້ໃດຜູ້ໃດເນາະ. ບ່າວກ້ອງບໍ່ຢາກເອີ່ຍໄປດອກ ເອີ່ຍໄປພີ່ນ້ອງກໍຄົງຊິເຂົ້າໃຈຢູ່ດອກນະ. ບາງຄົນກໍຈັບຈຸດຖືກແລ້ວ ບ່າວກ້ອງເວົ້າມານີ້ ເພາະວ່າຖ້າເວົ້າໄປມັນກໍຊິຜິດຖຽງກັນເນາະ ເພາະວ່າເຂົາກໍມີຜູ້ຫຼັກຜູ້ໃຫຍ່ໜູນຫຼັງຄືກັນເນາະ ພີ່ນ້ອງເນາະ. ເພາະວ່າເຂົາກໍໄດ້ກິນຢູ່ນຳກັນນັ້ນແຫຼະ ພີ່ນ້ອງເອີຍເນາະ. ເຮົາວ່າໃນຈຸດໆນີ້ເຮົາເວົ້າກັນແລ້ວເນາະ ພີ່ນ້ອງເນາະ ໂດຍລວມເດ້ເນາະ ຖ້າຜູ້ໃດຊິບໍລິຈາກຕ່າງນາ ຫຼືຈະເບິ່ງຊ່ອງທາງການບໍລິຈາກ ຫຼືຢາກຊ່ວຍເຫຼືອຄົນລາວ ຫຼືຈັ່ງໃດ ຢາກສົ່ງເສື້ອຜອກເສື້ອຜ້າມາໃຫ້ເນາະ ພີ່ນ້ອງເນາະ ພີ່ນ້ອງກໍເບິ່ງເນາະ ຕາມທີ່ພີ່ນ້ອງເຫັນໃນຕາມສື່ໂຊຊຽວນະ. ຊ່ອງຫຼັກໆກໍຄືບ່າວກ້ອງ ອັນທີ່ເຫັນກໍຄືຊ່ອງບ່າວແມັກນີ້ແຫຼະ ຊ່ອງລຸງແມັກນີ້ ທີ່ລາວແນມເຫັນອີ່ຫຼີ ທີ່ລາວແນມເຫັນຄົນລາວ ແລ້ວກໍລາວຊ່ວຍເຫຼືອຈິງໆ ກໍຄືຈົກເງິນຈົກຄຳເຈົ້າຂອງອອກໄປຊ່ວຍເຫຼືອເນາະ ພີ່ນ້ອງເນາະ. ຈຸດນີ້ທີ່ເຮົາພູມໃຈຫຼາຍໆເນາະ ທີ່ເຫັນ ແລ້ວກໍຢາກນຳສະເໜີພໍ່ແມ່ພີ່ນ້ອງຄືກັນເນາະ. ຖ້າວ່າພີ່ນ້ອງຢາກຊ່ວຍເຫຼືອ ກໍບ່າວກ້ອງວ່າຊ່ວຍເຫຼືອຄົນທີ່ຕົງໄປຕົງມາດີກວ່າເນາະ ພີ່ນ້ອງເນາະ ແລ້ວກໍຊັດເຈນເນາະ ແລ້ວເຂົາເຈົ້າໂປ່ງໃສເນາະ ແລ້ວເຂົາເຈົ້າເປັນຄົນໄທທີ່ຢາກຊ່ວຍເຫຼືອຄົນລາວແມ່ນບໍ່? ເຮົາກໍເລີຍຢາກນຳສະເໜີໃນຈຸດໆນີ້ແມ່ນພີ່ນ້ອງເວົ້າສູ່ກັນຟັງ. ເອົາ ພີ່ນ້ອງ ກໍປະມານນີ້ເນາະ. ຖ້າວ່າພີ່ນ້ອງຄິດເຫັນຈັ່ງໃດ ຄິດເຫັນຕາມບ່າວກ້ອງກໍຄອມເມັນເຂົ້າມາເນາະ ພີ່ນ້ອງເນາະ ໃຫ້ກຳລັງໃຈທາງລຸງແມັກ ທາງບ່າວກ້ອງນຳເດີ ພີ່ນ້ອງ ຈັ່ງຊິໄດ້ເວົ້າສູ່ກັນຟັງເນາະ.